ໂອເຄ ສະບາຍດີໝົດທຸກຄົນເນາະ. ມື້ນີ້ອອກອາກາດດີເນາະ, ຂ້າພະເຈົ້າຈະມາສາທິດວິທີການຕັດເພງເປັນ MP3 ແລ້ວກໍເປັນຄາຣາໂອເກະແບບງ່າຍໆເນາະ ໃຫ້ທຸກຄົນໄດ້ຮຽນຮູ້ນຳກັນ. ເຖິງວ່າອາດມີຫຼາຍໆຄົນທີ່ມີປະສົບການ ຫຼືວ່າມີຄວາມຮູ້ ອາດຈະຮູ້ກວ່າຂ້າພະເຈົ້າເນາະ, ແຕ່ຂ້າພະເຈົ້າກໍຂໍໂທດຂໍອະໄພນຳ. ອາດຈະມາສາທິດໃຫ້ບຸກຄົນໃດທີ່ຍັງບໍ່ທັນຮູ້ ຫຼືວ່າມັນຍັງບໍ່ທັນເຂົ້າເຖິງຈຸດນີ້ເທື່ອເນາະ. ສະນັ້ນເຮົາໄປເລີ່ມກັນເລີຍ. ຂັ້ນຕອນທີໜຶ່ງ ເຮົາຕ້ອງໄດ້ໄປເລືອກເພງກ່ອນເນາະ, ເພງທີ່ເຮົາມັກ ເຮົາຢາກຮ້ອງນະ, ເຮົາຢາກໄດ້ເປັນຄາຣາໂອເກະ. ຍົກຕົວຢ່າງ ເຂົາລົງຢູທູບ ແຕ່ວ່າບໍ່ມີຄາຣາໂອເກະຊີ້ນະເນາະ. ສະນັ້ນເຮົາຈະມາສາທິດວິທີການດາວໂຫຼດມາ ແລ້ວມາຕັດເປັນຄາຣາໂອເກະແບບງ່າຍໆເນາະ. ສະນັ້ນກ່ອນອື່ນເນາະ, ກ່ອນອື່ນເຮົາເຂົ້າໄປຢູທູບກ່ອນ, ແຕ່ວ່າເຮົາຕ້ອງມີເປົ້າໝາຍວ່າເອົາເພງໃດເພງໜຶ່ງເນາະ. ສະນັ້ນເຮົາເລືອກເອົາເພງນີ້ເດີ. ເພງຂ້າພະເຈົ້າຈະເປັນເພງພາສາມົ້ງເນາະ. ຂ້າພະເຈົ້າຈະເວົ້າພາສາມົ້ງ ແຕ່ວ່າມັນອາດຈະເຮັດໃຫ້ຫຼາຍໆຄົນທີ່ເປັນຊົນເຜົ່າ ເປັນຄົນຊົນເຜົ່າເນາະ ອາດຈະບໍ່ຮູ້ວ່າເວົ້າອີ່ຫຍັງຫຍັງຊັ້ນນະເນາະ. ເຮົາຈຶ່ງເວົ້າພາສາລາວລວມເລີຍ, ຮຽນໄປນຳກັນເນາະ, ເບິ່ງໄປນຳກັນ. ສະນັ້ນເຮົາເລືອກເພງນີ້ເດີ, ເຮົາມັກເພງນີ້. ໂອເຄ ເພງນີ້ມັນມີແຕ່ເພງດຽວເນາະ, ບໍ່ມີຄາຣາໂອເກະ, ບໍ່ມີອັນນັ້ນ ບໍ່ມີຄາຣາໂອເກະເນາະ. ແຕ່ວ່າເຮົາຕ້ອງການໄດ້ມິວສິກ ຫຼືວ່າຄາຣາໂອເກະຕົວນີ້ນະເນາະ. ໂອເຄ ເຮົາໄປເບິ່ງກັນເລີຍ. ເຮົາເອົາເພງນີ້ເນາະ, ສະນັ້ນເຮົາເຂົ້າໄປສາມຈຸດນີ້ ແລ້ວເຂົ້າໄປແຊເນາະ, ເຂົ້າໄປແຊນີ້ ເຮົາກໍເລືອກໂປຣແກຣມດາວໂຫຼດເປັນ MP3 ເນາະ. ເຮົາຈະໃສ່ຕົວນີ້ເດີ, ເຮົາໃສ່ຕົວນີ້. ບັດນີ້ເຮົາມາເລືອກຕົວອັນນ່າ ຕົວນີ້ ຕົວທີໜຶ່ງນີ້ເນາະ. ໂອເຄ ມັນກຳລັງດາວໂຫຼດເດີ, ຖ້າແປັບໜຶ່ງ ມັນແລ້ວມັນຈະເຕືອນເນາະ. ນີ້ໆ ມັນກຳລັງແລ່ນຢູ່ ມັນຈະເຕືອນ. ໂອເຄ ລໍແປັບເດີ ໃຈເຢັນເດີ. ອັນນີ້ຈະເປັນຄວາມຮູ້ສ່ວນຕົວເນາະ, ໃຜທີ່ມັກຮ້ອງເພງ. ໂອເຄ ໄດ້ແລ້ວເນາະ. ບັດນີ້ເຮົາກໍກັບ ແລ້ວບັດນີ້ເຮົາຕ້ອງເຂົ້າໄປໃນກູໂກ້ເນາະ, ເຂົ້າໄປກູໂກ້ ແລ້ວພິມຄຳວ່າກູໂກ້ກ່ອນ. ໂອເຄ ຈາກນັ້ນແລ້ວເຮົາພິມຄຳວ່າ ເນາະ ບໍ່ແມ່ນ ບໍ່ແມ່ນ vocal remove org. ໂອເຄ ເຂົ້າໄປເລີຍ. ໂອເຄ ບັດນີ້ເຮົາເຫັນຕົວນີ້ເນາະ, ໂຕທຳອິດນີ້ເລີຍເດີ. ເຂົ້າໄປຕົວນີ້ປຶບເລີຍ, ເຂົ້າຕົວນີ້ເລີຍ. ໂອເຄ ບັດນີ້ເຮົາເຫັນຈັ່ງຊີ້ອອກມາເນາະ, ໃຫ້ເຮົາໄປເລືອກໄຟລ໌ເພງທີ່ເມື່ອກີ້ເຮົາດາວໂຫຼດນະເນາະ. ເຂົ້າໄປບ່ອນນີ້ເດີ, ເຂົ້າໄປບ່ອນນີ້. ບັດນີ້ເຮົາໄປເລືອກໄຟລ໌ເພງທີ່ເຮົາຕ້ອງການເນາະ. ໂອເຄ ໄຟລ໌ເພງນີ້ຢູ່ໃນມິວສິກນີ້. ໂອເຄ ເພງທີ່ເຮົາດາວໂຫຼດເມື່ອກີ້ແມ່ນເພງນີ້ເດີ. ໂຫຼດ ກຳລັງອັບໂຫຼດມາເນາະ. ອັນນີ້ຈະເຮັດສະເພາະຄົນທີ່ມັກຮ້ອງເພງເນາະ, ຜູ້ໃດທີ່ໄປຟັງເພງໃນຢູທູບ ປ້າ ເພງນີ້ຄັກແທ້ວ່າ ຄືບໍ່ມີຄາຣາໂອເກະຊີ້ນະເນາະ, ເຮົາສາມາດນຳໃຊ້ວິທີນີ້ໄດ້ຜົນດີເນາະ. ຂ້າພະເຈົ້າກໍເຄີຍໃຊ້ມາແລ້ວ ຜົນຖືວ່າສຸດຍອດເລີຍ. ລໍແປັບໜຶ່ງເນາະ. ອັນນີ້ໃຜທີ່ບໍ່ຮູ້ພາສາລາວ ຫຼືວ່າບໍ່ຮູ້ພາສາທີ່ຂ້າພະເຈົ້າກຳລັງເວົ້ານີ້ ສາມາດຂຽນຄອມເມັນຢູ່ໃຕ້ຄອມເມັນວ່າ ຢາກໃຫ້ເວົ້າເປັນພາສາອັງກິດກໍໄດ້ເນາະ, ເວົ້າພາສາໄທກໍໄດ້ເນາະ. ຕ່ຂ້າພະເຈົ້າເປັນຄົນລາວ ກໍຕ້ອງໄດ້ເວົ້າພາສາລາວ. ໂອເຄ ລຽບຮ້ອຍເນາະ, ຂ້າພະເຈົ້າຈະມາລອງເບິ່ງເລີຍເດີ້. ສຽງເທິງນີ້ຈະເປັນສຽງມິວສິກເນາະ, ສຽງລຸ່ມຈະເປັນສຽງເຮົາເດີ້. ໂອເຄ ເຮົາມາເປີດຟັງນຳກັນເລີຍເນາະ ວ່າເປັນຈັ່ງໃດ. ໂອເຄ ມາ let's go. ໂອເຄ ຍິນບໍ່? ຍິນສຽງຮ້ອງເພງບໍ່? ສຽງຮ້ອງບໍ່? ໄດ້ຍິນເນາະ. ບັດນີ້ເຮົາເລື່ອນຕົວນີ້ລົງ. ດຽວນີ້ມີແຕ່ຄາຣາໂອເກະດຽວນີ້ນະ. ໂອເຄ ມີແຕ່ຄາຣາໂອເກະຢ່າງດຽວ. ຖືວ່າໄດ້ແລ້ວເນາະ. ເຮົາຢາກ ມັນງ່າຍໆ ເຮົາເລື່ອນຕົວນີ້ລົງມາ ຖືວ່າປິດສຽງເຮົາ. ໂອເຄ ບັດເຮົາເຮັດໄດ້ໃນນີ້ແລ້ວ ກະລຸນາກົດຕົວນີ້ໃຫ້ມັນຈຳນີ້ເດີ້. ແລ້ວເຮົາມາກົດບ່ອນທີ່ວ່າມິວສິກ ເພື່ອດາວໂຫຼດຄາຣາໂອເກະຕົວນີ້ມາເນາະ. ກົດໄປທີ່ມິວສິກ. ໂອເຄ ມັນກຳລັງດາວໂຫຼດມາເນາະ. ໂອເຄ ດາວໂຫຼດໄດ້ແລ້ວ. ບັດນີ້ເຮົາກັບໄປເບິ່ງທີ່ອັນນ່າ ບ່ອນເປີດເພງເນາະ ມີເດຍເນາະ ມິວສິກນີ້ເນາະ. ມື້ນີ້ອາດຈະເປັນໂຕນີ້ເດີ້. ໂອເຄ ຖືວ່າລຽບຮ້ອຍເນາະ. ຖືວ່າໄດ້ແລ້ວ. ສະນັ້ນເຮົາສາມາດເອົາໄປນຳໃຊ້ ຫຼືວ່າໄປຮ້ອງເລີຍ. ໂອເຄ ຄລິບເຮົາມາຮອດນີ້ກະຖືວ່າຈົບ. ໂອເຄ ຄລິບເຮົາກະມາຮອດນີ້ຖືວ່າຈົບ. ໃຜໆທີ່ຢາກຮູ້ອີ່ຫຍັງຫຼາຍເພີ່ມເຕີມ ກະກະລຸນາຄອມເມັນເນາະ, ຄອມເມັນບອກວ່າຢາກຮູ້ໂຕນີ້ເດີ້, ຂ້າພະເຈົ້າຊິມາຊອກ ຈະໄປຊອກມາໃຫ້ ຈະມາສາທິດໃຫ້ເບິ່ງກັນເນາະ. ເລື່ອງມີກະຫຼາຍໆສິ່ງຫຼາຍຢ່າງຢູ່ໃນໂຊຊຽວ ມີຫຼາຍຢ່າງເນາະ. ຢາກຮູ້ວ່າອັນໃດກະຄອມເມັນມາ, ຂ້າພະເຈົ້າພໍທີ່ຂ້າພະເຈົ້າຮູ້ ຂ້າພະເຈົ້າກະຊິໄດ້ສາທິດໃຫ້ເບິ່ງໄປນຳກັນເນາະ. ໂອເຄ.